ນີ້ກ່ອນພີ່ນ້ອງເອີຍ. ຢາກໄດ້ ເຮັດຫຍັງຫັ້ນນະ ເອີ ມັນໂປ້ຂອງເພິ່ນໄດ໋. ເອົ້າ ແມ່ນໃຊ່ບໍ່? ເອີ ຫາລູບທົ່ວທີບ. ຢ່າລູບແລ້ວ ຢາກໄດ້ເຮົາ. ຢາກໄດ້ບໍ່? ເອີ. ອໍ ລົດໃຜຊະນີ້ເຮີ້ຍ? ລົດບ່າວນິວ. ບ່າວນິວບໍ່? ໂດຍ. ອໍ ຄັກແທ້. ແມ່ນໂປ້ແລ້ວບໍ່ນີ້ ຫາລູບນີ້. ຫັ້ນ ລູບນະບໍ່ເຮີ້ຍ? ນີ້ໆໆ ໂອ້ ອັນມາເບິ່ງໃກ້ໆດູ. ໂອ້ ລຸຍນະ ລົດນະ ໂປ້ກະດີເນາະ. ລູບ ຄັກແທ້ນີ້ບໍ່? ສອງ ຂໍ້ທີສອງ ມີເພື່ອນທີ່ສະໜິດທີ່ອາໄສເພິ່ງພາກັນໄດ້ໄໝ? ບໍ່ມີ. ບໍ່ມີຈັກຄົນ. ໂດຍ. ໝູ່ສະໜິດ ໝູ່ບໍ່ສະໜິດກໍບໍ່ມີ. ໂດຍ ໝູ່ ເອົາ ຕົວອ່ານເປັນເນາະ ຕົວອັນນີ້ແຫຼະ. ເອົາ ຂໍ້ທີສີ່ ພີ່ນ້ອງເນາະ ພຸ້ນນະ ຂ້າວກະສອບ 50 ກິໂລ ກິນໄດ້ກີ່ວັນ ແລະ ຕອນນີ້ຂ້າວເຫຼືອກີ່ກະສອບ? ເຂົ້າປູກຍັງເຫຼືອສອງ ແຕ່ວ່າເຂົ້າສານຍັງເຫຼືອຖັງໜຶ່ງ. ເຂົ້າກິນນີ້ແຫຼະ ເຂົ້າກິນໂຕນີ້ຍັງເຫຼືອຈັກກະສອບ? ເຂົ້າກິນ ເຂົ້າສານນີ້ ເຂົ້າສານຍັງເຫຼືອຖັງໜຶ່ງ ຖັງຂຽວ. ເຂົ້າປູກ ບໍ່ເວົ້າມາແລ້ວ ເຂົ້າປູກກໍໄວ້ເຮັດນາ ເອົາໄວ້ປູກ. ໃສບາດນີ້ ຊິກັບແລ້ວບໍ່? ໄປ ອອກກ່ອນແລ້ວ. ໄປຫາທາງລູກສາວຈ້ອຍເພິ່ນປະ. ໂດຍ. ບໍ່ໄດ້ເຂົ້າໄປຢ້ຽມເພິ່ນດົນເຕີບແຫຼະ. ອໍ ມາແລ້ວບໍ່ແມ່ເພິ່ນ? ຈັ່ງວ່າເຮົາກໍບໍ່ໄດ້ເຂົ້າໄປເລີຍ. ດຽວວ່າພາອອກໃຫ້ມັນທັນພຸ້ນ. ເພື່ອແວ່ພຸ້ນນີ້ອີກເນາະ. ແມ່ນ 6-7 ໂມງມືດຄືເກົ່າ ວ່າຊິບໍ່ເມືອຄ່ຳກໍມືດຄືເກົ່າ. ເຮົາວ່າແຕ່ລະມື້ກໍຊິບໍ່ເມືອມືດວ່າ ປາດໃສ່ 6 ໂມງ 7 ໂມງຄືເກົ່າ ຮອດເຮືອນ. ແມ່ນ ງົມຄືເກົ່າ ວ່າຊິເມືອໄວກະ ຄືຊິນັ້ນນະ 3 ໂມງ 4 ໂມງແລ້ວ ມັນປັດຍັງ ຄືຊິວ່າຍັງເວັນຢູ່ນະ. ໂດຍ. ມາແລ້ວປັດມັນຄ່ຳເລີຍ ກໍຮຽບຮ້ອຍແລ້ວເດ້ນີ້. ແມ່ນຢູ່. ແນ່ເນາະ ສະບາຍດີເດີ. ໂດຍ ທັກທາຍສະບາຍດີພີ່ນ້ອງເນາະ ສະບາຍດີອີກຮອບໜຶ່ງ. ເປັນຫຍັງ ເຮັດຫຍັງຊະນະບໍ່? ອໍ ເບິ່ງ ມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ຢາກໄດ້ ເຮັດຫຍັງຫັ້ນນະ ເອີ ມັນໂປ້ຂອງເພິ່ນໄດ໋. ເອົ້າ ແມ່ນໃຊ່ບໍ່? ເອີ ຫາລູບທົ່ວທີບ. ຢ່າລູບແລ້ວ ຢາກໄດ້ເຮົາ. ຢາກໄດ້ບໍ່? ເອີ. ອໍ ລົດໃຜຊະນີ້ເຮີ້ຍ? ລົດບ່າວນິວ. ບ່າວນິວບໍ່? ໂດຍ. ອໍ ຄັກແທ້. ແມ່ນໂປ້ແລ້ວບໍ່ນີ້ ຫາລູບນີ້. ຫັ້ນ ລູບນະບໍ່ເຮີ້ຍ? ນີ້ໆໆ ໂອ້ ອັນມາເບິ່ງໃກ້ໆດູ. ໂອ້ ລຸຍນະ ລົດນະ ໂປ້ກະດີເນາະ. ລູບ ຄັກແທ້ນີ້ບໍ່? ສົດໆໝາດໆເລີຍບໍ່ນີ້? ເອີ ເທີ ບໍ່? ໂດຍ. ສົດໆໝາດໆເລີຍ. ແມ່ນ. ນ້ອງນ້ອຍດົມເບິ່ງດູຫະ. ດົມເບິ່ງດູນີ້. ດົມເບິ່ງດູ. ດົມເບິ່ງນີ້. ດົມເບິ່ງ. ເອີ ຫອມ. ຫອມບໍ່? ຫອມ ຫອມກຸ້ມ. ຫອມ. ຫາເຂົ້ານ້ຳມາກິນນີ້ເນາະ. ໂດຍ. ອໍ ຄັກແທ້ນີ້ເຮີ້ຍ. ໂດຍ. ເພິ່ນເອີ້ນລຸ້ນຫຍັງອັນນີ້ ນ້ອງນ້ອຍຮູ້ບໍ່? BGX. BGX. ໂດຍ. ໂອ້ ອອກໃໝ່ບໍ່? ອອກໃໝ່. ເອີ ເວົ້າຄືບໍ່ຮູ້ແທ້. ໄດ້ເນາະ ປີລ່າສຸດບໍ່? ແມ່ນ. ເອີ ລ່າສຸດເລີຍ. ຄັກອີ່ຫຼີ. ເອົ້າ ເປັນຮອຍ ເຫັນບໍ່ນີ້? ເສັ້ນຜົມ. ເອີ ໂອ້ຍ ຕົກໃຈເບິດ ກະໄດ້ວ່າເປັນຮອຍ. ໂອ້ຍ ເສັ້ນຜົມພີ່ນ້ອງເອີຍ ນີ້. ຕາຍກວ່າ ອອກແລ້ວບໍ່? ໂດຍ. ເອີ ຊິອອກພ້ອມກັນກັບເບົາຕູນນີ້ແຫຼະ. ໂອເຄ ໂອເຄ ສະປາປາຊະ. ເອີ ໂອ້ ຄັກເນາະ ເປັນເຫຼັກເນາະໂຕນີ້ເນາະ. ໂດຍ ເປັນເຫຼັກ. ຂອງຂ້ອຍຍັງວ່າເປັນອັນນັ້ນຢູ່ໄດ໋ນີ້. ໄດ້ຢູ່ ຂອງເຈົ້າເປັນເຫຼັກຄືກັນ. ຢາງ ເຫຼັກ ຢາງ ເຫຼັກຫຸ້ມຢາງຊື່. ແມ່ນ ຂອງເຈົ້ານະ. ອັນນີ້ມັນເຫຼັກເບິດເລີຍເດ້. ໂດຍ. ໂອ້ ຄັກອີ່ຫຼີ ຂອງໃໝ່ເນາະ. ໂອ້ຍ ເຮັດແຮງເລີຍນີ້. ເອີ ເຫັນບໍ່ນີ້? ໂອ້ຍ ເດ້ໂປກຫັ້ນ ເດ້ຫັ້ນ. ມັກບໍ່? ໂອ້ ມັກ ມັກບໍ່ແບບນີ້? ມັກຫັ້ນແຫຼະເນາະ. ລອງຖາມລາຄາລາວດູ. ອ້າຍ ລາຄາເທົ່າໃດ? ນີ້ບໍ່? ດຽວຊິກັບເລີຍເດີ. ໂດຍ ໂດຍ ອ້າຍ ໂດຍ ໄປ ດຽວໃຫ້ເພິ່ນ ເອີ ຖ້າແປັບໜຶ່ງ. ໄປ ຖ້າຈະຊິຖ້າແລ້ວ. ໄປ ໄປ ມັນຮ້ອນ ຕີແລ້ວແຫຼະ ເນາະ ແລ້ວຄ່ອຍ ຊິໄດ້ໂທກັນແລ້ວເພິ່ນແຫຼະ. ເທົ່າໃດອັນນີ້ນີ້ເຮີ້ຍ? 155,000 ບາດ. 155,000 ກີບ. 155,000 ບາດ. 5,000 ບາດ. ປະມານນັ້ນແຫຼະ ຈື່ບໍ່ຜິດພີ່ນ້ອງເນາະ. ໃສ່ ເຈົ້າຂອງລົດເພິ່ນຮູ້ລາຄາ. ລັກມາ ລັກມາ. ໂດຍ. ເອົາແລ້ວ ລາວເວົ້າ ຂ້ອຍເປັນຕານັ້ນແທ້ເນາະ. ລາວໄປປະແລ້ວ ລາວບໍ່ຢາກ ໄປ ໄປຊະ. ບັດນີ້ນີ້ຂ້ອຍບໍ່ໄດ້ຢາກໄດ້ຫຍັງ ຂ້ອຍໄດ້ຕົວນີ້ ນີ້ລາວກໍນັອກມັນເພແລ້ວ ຂ້ອຍກັບພີ່ນ້ອງ ແລ້ວເອົາມາໃຊ້ຊ່ອຍເຫຼືອ. ໄປ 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 ໄປຊະ ໄປ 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 ໄປດີເດ້. ໄປ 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 ບໍ່ທັນແລ້ວເດ້. ສີມະພ້າວ ຖ້າແດ່ ຜີອອກເດ້. ເຮົາພາໄປທາງລັດນີ້ ທາງລັດໃດ ໄປທາງລັດ. ໄປ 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 ໂປກໃດ ແມ່ນ ໂປກໃດ ໂປກໃດ ໄປຊື້ມັນນອນກອດເຂົາວ່າ. ໂປກອີ່ຫຼີໃດ. ຄັກເລີຍເນາະ. ໄປ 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 ອໍ ໜ້າໂຫດດີເນາະ ດຸດັນ. ໄປ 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 ໂອເຄ ໂອເຄ ຈັ່ງໄປຕາມອອກເມືອ. ບາຍບາຍ. ສີກໍເຂົ້າກັນກັບຄົນເລີຍເນາະ. ແມ່ນຫຍັງເກາະ? ມັນຕື່ດຫັ້ນນະ. ແມ່ນຫຍັງຕື່ດ? ມັນເປັນແນວໃດ? ມັນດັງຕື່ດຫັ້ນນະ. ຈັ່ງໃດ ຂ້ອຍບໍ່ເຄີຍຂີ່ ຂອງໃໝ່ ປ່ຽນກັນໂລດກັບຂອງຂ້ອຍຫາ ນ້ອງນ້ອຍ. ເລີຍ. ອໍ ຢາກໄດ້ບໍ່? ຢາກໄດ້ເດ້. ເອົາບໍ່ລົດນາຍ? ເອົາ ໃຫ້ກໍເອົາ. 20,000. ປາໂທ້ ປາໂທ້ ບໍ່ 20,000 ແລ້ວເຮັດປາໂທ້ອີກ. ໂອ້ ຢຽບ ຢຽບບາດນີ້ເນາະ. ໂດຍ. ນ້ອງໂອກເມືອ. ຢ້ານ ຢ້ານເວລາແບບນ້ຳອີ່ຫຍັງ ຫຼືວ່າກອງແກ້ວອີ່ຫຍັງລົດ. ແຕ່ວ່າຄັນຂີ່ລຸຍນີ້ບໍ່ໄດ້ພີ່ນ້ອງ. ແມ່ນ ລຸຍບໍ່ໄດ້. ຍາມຝົນນີ້ ຄືລົດນ້ອງບັດໄຊຕອນຂີ່ຊ່ວງເຮືອນນ້ອງພອນ ຊ່ວງນັ້ນ ໂອ້ຍ ພີ່ນ້ອງເອີຍເນາະ ຄື FC ເຫັນ ຕົກຂຸມເວົ້າຄົນດຽວນ້ອງບັດໄຊ ເອົາຂຶ້ນບໍ່ໄດ້ຊ່ວງນະ ມັນຕົກຊາຍດູດ. ແມ່ນແຫຼະ. ຊາຍດູດບາດນີ້ ບ່ອນນ້ຳນັ້ນ ຊຸກກໍບໍ່ໄປ ຮອດບໍ່ຕີງເລີຍພີ່ນ້ອງເອີຍ. ມັນໃຫຍ່ເດ້ ຈົນສາມຄົນ ລຸງໜວດ ບ່າວໄລ ແລ້ວກໍນ້ອງບັດໄຊ ສາມຄົນເອົາຂຶ້ນຈັ່ງໄດ້ເວົ້າ. ໂອ້ ໜັກແຮງ. ໜັກວ່ະ. ມັນໜັກແລ້ວມັນຈົມ ບັດນີ້ລົດມັນໃຫຍ່ແລ້ວມັນເອົາຂຶ້ນຍາກ. ຄືໃສ່ສູ້ແລ້ວເຮົາໄປປ່າໄປດົງຄົນດຽວນີ້ ນຳທາງຍາກ. ອັນຕະລາຍເນາະ. ຄັນວ່າລົດລົ້ມມັນທັບຂານີ້ກໍເອົາຂຶ້ນບໍ່ໄດ້. ແມ່ນ. ເອົາ ເພິ່ນຊື້ລົດໃໝ່ພີ່ນ້ອງເນາະ ບ່າວນິວ. ໂດຍ. ສົງໄສບໍ່ໄຫວຄ່ານ້ຳມູກນ້ຳມັນແຫຼະພີ່ນ້ອງເອີຍ. ໂດຍ. ເອົາ ສຳລັບເພິ່ນອອກເມືອພີ່ນ້ອງເນາະ ນ້ອງບັດໄຊກໍຈັກໜ້ອຍພຸ້ນແຫຼະພີ່ນ້ອງເອີຍ. ໂດຍ. ໂດຍ. ກັບນ້ອງນ້ອຍເພິ່ນກໍຊິອອກເມືອຄືກັນ ຮ້ອນພີ່ນ້ອງເນາະ. ແປັບໜຶ່ງພີ່ນ້ອງເນາະ. ອ່ະ ມາຕໍ່ພີ່ນ້ອງເອີຍ ກິນສັບຮ້ອນ ລືມເລີຍວ່າຊື້ອັນນີ້ມາ ປາດຸມກັບອັນນີ້ ກິນຢູ່ບໍ່? ກິນໄດ້ຢູ່ບໍ່ນີ້? ແມ່ນບູດແລ້ວບໍ່ ເຂົ້າຕົ້ມ? ກິນໄດ້ຢູ່ ຂ້ອຍກໍຊິກິນຄືກັນ ຂ້ອຍກໍແສບທ້ອງແລ້ວນີ້ ແມ່ນຫຍັງດອກ. ເດີ. ກິນນຳກັນນີ້ແຫຼະ. ແຊບບໍ່ແຈ່ວ ຝີມືຂ້ອຍ? ຫຶ? ແຊບບໍ່ແຈ່ວ? ແຊບ ແຊບ ແສບທ້ອງ. ກິນເຂົ້າຢູ່ ແຕ່ວ່າກິນໜ້ອຍດຽວນີ້. ຂະໜົມຫຍັງວ່າເຂົາເອີ້ນ? ຖົ່ວແປບ. ຫຶ? ຂະໜົມຖົ່ວແປບ ເຂົາເອີ້ນວ່າຖົ່ວແປບ ແຕ່ບໍ່ຮູ້ວ່າເຂົາເອີ້ນ. ກິນແມ່ນບູດໄດ້ບໍ່ວະ? ບໍ່ບູດຕິ ແມ່ນຊິ ກິນສົ້ມໆ ແລ້ວບໍ່ແມ່ນແລ້ວ. ກິນສົ້ມ ໆ ເບິດແລ້ວ. ກິນໄດ້ຢູ່ ໄດ້ບໍ່? ສົ້ມ ແມ່ນວ່າແລ້ວ ໄດ້ ໄປໃຫ້ກາກິນ. ໄດ້ຢູ່ ໄດ້ຢູ່ ຄິດແຕ່ວ່າຄາຍອອກ. ຂໍໂທດຂໍອະໄພນຳ. ມັນຄືວ່າມັນກິນຄືວ່າຫວານໆ ຢູ່ ຈົນລືມ. ມື້ນະ ອັນເອົາມາໃສ່ບໍ່ລົດໄວ້ຈົນລືມ ພີ່ນ້ອງ ຊື້ມື້ເຊົ້ານີ້ຖົງ 10 ພັນພຸ້ນນະ. ເອີ ຊິພວງ ກໍລືມຄືກັນ. ແຊບບໍ່ນ້ອງນ້ອຍ? ເອື້ອຍກໍມັກຄືຫຍັງນີ້ໄດ໋ ຂະໜົມ. ຂອບໃຈຫຼາຍໆ. ຮະ ພໍ່ຕູ້ເຮັດຫຍັງປະ? ຍ່າງໄປເບິ່ງພໍ່ຕູ້ປະ ຕູ້ເຮັດຫຍັງປະ? ພໍ່ເຫັນຂຸດຫຍັງຢູ່ໄຮ່ນາພຸ້ນ. ມັນຫິ້ວຄືຫ່ຽວວະ? ມັນຕາຍບໍ່? ມັນຫີກ ມັນຕາຍ. ປ້າ ເຮີ້ຍ ເປັນລຸຍດອກເນາະ. ທາງມັນເຮັດຫຍັງຫັ້ນນະ? ທາງມັນຜູກງົວ. ທາງໄວ້ຜູກງົວ. ພີ່ນ້ອງ ເອົາອີກບໍ່? ເພື່ອສອງກ້ອນນະ ນີ້ ພໍເນາະ. ເຈົ້າວ່າເຂົາໃສ່ໝູບໍ່? ເອີ ໝູ ໝູ ໝູບໍ່? ມັນຄືໝູກະ ສຽງເນາະ ລືມໄປເລີຍ. ສອງງອຍບໍ່ລ່ວງເຈັດເທດເຮົາສອງຄົນ. ມັນແຊບໃຫ້ເຂົາເຈົ້າກິນເນາະ. ບໍ່ ມັນແຊບເລີຍ ຈັ່ງໃຫ້ເພິ່ນກິນນຳກັນ. ລືມວ່າເພິ່ນໃສ່ໝູ ໜ້າຈະໝູກັນບໍ່? ໝູ ໝູ ໃສ່ໝູ ຫຼາຍເຮັດຂະໜົມຫວານ ໝູຫຍັງເລີຍນອກຈາກໝູ. ເຂົ້າກິນຢ່າງດຽວເນາະ. ຫິວເຂົ້າແລ້ວຄ່ຳມາ. ທາງເຮັດຫຍັງພໍ່ນະຮະ? ເຈົ້າ ເຈົ້າ. ເຮັດຫຍັງ? ເຈົ້າ ທາງເຮັດ ມັນຜູກງົວ. ງົວມັນຫຍ້ານີ້ ຫຍ້າລະມື່ນ ມັນງາມ ເຮັດນາແລ້ວນາ ແລ້ວມັນປົ່ງຂຶ້ນ. ແຖວນີ້ມັນເຄີຍສັບປູກປີ. ສັບໄວ້ປູກງົວບໍ່? ສອງໄຮ່ບໍ່? ມັນກິນຫຍ້າ ມັນບໍ່ສະດວກໄງ ກິນຫຍ້າຫຼາຍ ມັນໄປບໍ່ໄດ້. ສັບຕອນແດດຊ້ຳເນາະ ຮ້ອນ. ຜູ້ເຖົ້າກໍແບບນີ້ ຜູ້ເຖົ້າ. ສັບນັ້ນເຄີຍສັບປູກປີນັ້ນ. ມັນຫຍ້ານີ້ມັນຂຶ້ນ ມັນໄປ ມັນຄອງ ມັນຍຳແລ້ວມັນແຂງຫຍ້າ ຍາມເຮົາໄຖໄຮ່ໄຖນາ. ເມື່ອວ່າດິນນີ້ເນາະ ໄຖຫຸດນີ້. ມັນທຳເຮົາໄຖຫຸດ ຕາເລືອກໄປພີ່ນ້ອງເອີຍ. ໄດ້ບໍ່? ຄັບ ຕາກ້ອງກໍຫິວ ຕາກ້ອງ. ເຮົາຖາງໄວ້ຜູກງົວ ໄວ້ໃຫ້ງົວຂີ້ໄກ່ ຂີ້ໃສ່ເນາະ. ໂອ້ຍ ໃຫ້ມັນງາມພີ່ນ້ອງ ເວລາເຮົາດຳນາ. ງົວເຂົ້າບໍ່ໄດ້ ມັນຫົກ. ແລ້ວສັບກະຫົກ ມັນບໍ່ກິນບໍ່ອັນນີ້? ບໍ່ ມັນຂິວ. ກ່ຽວເຂົ້າກ່ຽວຫຍັງ. ປຸງຂຶ້ນ ມັນຍຳ ມັນຫັກ ມັນຂອດ. ແບບມັນແຂງ ເຄີຍສັບປູກປີນະ ແຂງ. ເບິດສອງເບິດສາມໄຮ່ໄວ້ເນາະ ໄຮ່ນັ້ນນຳເນາະ. ໂດຍ. ງົວໄປບໍ່ໄດ້ ມັນຜູກເດ້. ໄກ່ເພິ່ນບໍ່ຈັກເນາະ ສູ້ໆໆຊະເນາະ. ອ້າ ຮ້ອນນີ້ພີ່ນ້ອງເອີຍ ໄປ ໄປຕຽງເຮົາຄືເກົ່າພຸ້ນແຫຼະ ໄປ. ດຽວມີອັນນີ້ພີ່ນ້ອງ ຕົ້ມນ້ຳໜ້ອຍກ່ອນ. ກິນກັບເບົານິ້ວ ຊື້ລົດໃໝ່ພີ່ນ້ອງ ເອົາມາຂີ່ມາຫານ້ອງນ້ອຍເນາະ. ໂດຍ. ມັນໄດ້ເດ້ ຂ້ອຍກໍເຫຼືອແຕ່ເຈົ້າ ແລ້ວເດ້ຊິມີເງິນຊື້ເນາະ 140,000 150,000 ໂອ້ ເປັນຫຍັງ ຫາເງິນທັງປີຍັງບໍ່ໄດ້ແສນນະ. ແມ່ນ. ໄປຈັກປີຍັງຊິໄດ້ເງິນ ຈັບເງິນແສນນຳໝູ່. ໄດ້ມາກໍມີແຕ່ຊື້ໂລດ. ໄດ້ມາມີແຕ່ຊື້ໂລດ. ເຈົ້າເຄີຍຈັບບໍ່ເງິນແສນ? ເຄີຍ. ຮະ? ແສນບາດໃດ? ແສນກີບເຄີຍ. ແສນບາດ. ແຕ່ວ່າແສນບາດນີ້ບໍ່ຮູ້ຊ້ຳ. ຍັງບໍ່ເຄີຍບໍ່? ບໍ່. ໄປຈັບລອງເບິ່ງບໍ່? ໂດຍ. ອ້າວ ຊິເອົາໃຫ້ຈັບ ແສນບາດນະ. ໂທລະສັບ. ເອົາ ຊິຈັບແສນບາດ. ຮູບມາ. ຮະ? ຮູບມັນຊື່ນີ້. ບໍ່ແລ້ວ. ແລ້ວໃບແສນມາແລ້ວ ຈະມີດປາດໃຫ້ໂຕ ແສນບາດ. ແສນປາດ. ແສນປາດ. ເອົາ ມາ ນັ່ງກິນກ່ອນ. ຮ້ອນພີ່ນ້ອງເອີຍ. ພໍດີວ່າມີ FC ຝາກຂໍ້ຄວາມມາຖາມນ້ອງນ້ອຍນະ ເພິ່ນວ່າຝາກຖາມນ້ອງນ້ອຍໃຫ້ແດ່ເດີ ເພິ່ນວ່າເນາະ ເພິ່ນສົ່ງຫານ້ອງວັດໄຊວານນີ້. ໂດຍ. ນີ້ພີ່ນ້ອງ ເພິ່ນວ່າຂໍ້ທີໜຶ່ງ ຄຳຖາມແລກ ນ້ອງນ້ອຍ ຕອນຮຽນຢູ່ບ້ານ ຫຼື ຢູ່ທີ່ນາ? ຢູ່ບ້ານ. ຕອນເຈົ້າ ອັນ ໂອ້ ເຂົ້າໂຮງຮຽນ ເຂົ້າໂຮງຮຽນບໍ່? ຢູ່ນາ ນອນນາ. ໄປໂຮງຮຽນແລ້ວກໍມານອນນາ. ໂດຍ ທ່ຽວເມືອທ່ຽວມາ. ທ່ຽວໄປທ່ຽວມາເນາະ ບໍ່ໄດ້ນອນບ້ານບໍ່ຕອນເຂົ້າໂຮງຮຽນ? ບໍ່. ກໍເພາະວ່າອີ່ຫຍັງເຂົ້າກໍອີ່ຫຍັງກໍໜຶ້ງຢູ່ພີ້ເດ້ ຂອງຄົບຂອງກິນກໍຫາຢູ່ນາ. ຕອນເຊົ້າແລ້ວເຂົ້າເມືອ. ໂດຍ. ຕອນ ແຕ່ກ່ອນ ຕອນແລງແລ້ວມາບໍ່? ໂດຍ ແຕ່ກ່ອນເຮົາຊິມີໝູ່ ແຕ່ດຽວນີ້ເຂົາເຈົ້າບໍ່ຢູ່ແລ້ວ ຖຽງ. ນາ ມີຫຍັງເດ້ ເຫັນງູບໍ່? ໃຫ້ມັນເລັກຕີກັນ. ໄລ່ແມ່ນ້ອຍ ໄລ່ແມ່ ໄລ່ແມ່. ເຮີ້ຍ ເຮີ້ຍ ຢ່າຊູມເອົາເດີ ຢ່າຊູມເອົາ. ຊູມແລ້ວ ບໍ່ທັນແລ້ວ. ບໍ່ ກຳລັງຊິຊູມເບິ່ງຕອນຕີກັນ ເຂົາກໍເຈຍຊັອດມາກ່ອນ. ເລືອດຕັດອອກກໍໄດ້ ຢ່າມັນແດງ. ມັນເປັນຫຍັງຈິ້ວເນາະ ລອງເບິ່ງໜຶ່ງ. ສອງ ຂໍ້ທີສອງ ມີເພື່ອນທີ່ສະໜິດທີ່ອາໄສເພິ່ງພາກັນໄດ້ໄໝ? ບໍ່ມີ. ບໍ່ມີຈັກຄົນ. ໂດຍ. ໝູ່ສະໜິດ ໝູ່ບໍ່ສະໜິດກໍບໍ່ມີ. ໂດຍ ໝູ່ບໍ່ສະໜິດຫາມີຢູ່. ຜູ້ໜຶ່ງນະເອົາຜົວແລ້ວ ຍັງຢູ່ຜູ້ໜຶ່ງ. ແຕ່ຕອນນີ້ເຂົາເຈົ້າໄປຮັບຈ້າງແລ້ວ. ແບບໝູ່ບໍ່ຫຼາຍນະ ແບບບໍ່ໄດ້ເຂົ້າຫາໝູ່ຫຍັງ ຊິປະມານນີ້ນະ. ເວົ້າງ່າຍໆ ກະປັດຈຸບັນນີ້ແທບຊິບໍ່ມີໝູ່ຫຼິ້ນ. ໂດຍ. ມີແຕ່ຊຸມເອື້ອຍຊຸມອ້າຍແນ່ນອນມາຫາ. ໂດຍ. ບໍ່ໄດ້ເວົ້າ ບໍ່ໄດ້ວ່ານຳ. ແມ່ນແຫຼະ ແລ້ວກະໂທລະສັບໝົດເທົ່ານັ້ນ. ໂທລະສັບຫຍັງຫັ້ນແຫຼະເນາະ. ໂດຍ. ມັນທັນສະໄໝແຫຼະເນາະ. ໝູ່ແບບນັ້ນນີ້ກໍບໍ່ມີເລີຍ ເປັນສູ່ໄປຫຼິ້ນນຳໝູ່ເລີຍບໍ່? ບໍ່. ເມືອບ້ານກໍບໍ່ໄດ້ໄປຫຼິ້ນບໍ່? ເມືອບ້ານກໍມີແຕ່ຫຼິ້ນໂທລະສັບ ບໍ່ໄດ້ໄປຫຼິ້ນ ບໍ່ໄດ້ລຶ້ງເດ້. ບໍ່ມີໝູ່ຢູ່ບ້ານເພິ່ນກໍ. ໂດຍ ຕອນນີ້ເຂົາໄປເຮັດວຽກແລ້ວ ເຂົາມາຕອນນັ້ນກໍ. ໂດຍ. ສາມ ຖ້າບ້ານເສັດແລ້ວ ອະນາຄົດຢາກທຳອະໄລ? ເຮີ້ຍ ນີ້ກໍຄິດຍາກເນາະ. ຄິດຍາກ. ທີ່ເຮົາຍັງຄິດບໍ່ໄດ້ນະ ຈັກຊິເຮັດແນວໃດ. ຍັງບໍ່ທັນຄິດຊ້ຳ. ໂດຍ. ຄິດຍັງບໍ່ທັນໄດ້ອອກ. ຊິປູກຕົ້ນໄມ້ຂາຍບໍ່ ໃຫ້ແບບ ເອົາຄວາມຝັນໂຕຫັ້ນແຫຼະ. ເອົາ ສົມມຸດວ່າ ຄວາມຝັນເຮົາບໍ່ຢາກ ໃຫຍ່ວ່າຊັ້ນຊະ ໂຕໃຫຍ່ຂຶ້ນນີ້ຈັກໜ່ອຍ ໂຕຢາກໄປເຮັດຫຍັງ ວຽກງານໂຕ? ຢາກໄປຢູ່ ແຕ່ວ່າບໍ່ມີໃຜລ້ຽງພໍ່ລ້ຽງແມ່. ແບບຢາກໄປຢູ່ ແຕ່ກໍຍັງຢາກເບິ່ງພໍ່ເບິ່ງແມ່. ໂດຍ. ໄປເຮັດວຽກທາງອື່ນທາງໄກກໍບໍ່ມີໃຜຢູ່ນຳພໍ່ນຳແມ່. ໂດຍ. ຫ່ວງເພິ່ນວ່າຊັ້ນຊະເນາະ. ອ້າຍຫັ້ນເດ້ ເພິ່ນກໍບໍ່ໄດ້ຖືຕິດໂຕອີກ. ອ້າຍກໍ ເພິ່ນກໍໄປແບບພາສາເພິ່ນນັ້ນແຫຼະ ຄືແບບນີ້ແຫຼະ ເພິ່ນກໍໄປຕາມພາສາເພິ່ນ. ໂດຍ. ເພິ່ນບໍ່ໄດ້ຄ່ອຍຢູ່. ຂໍ້ທີສີ່ ບາດນີ້ຂໍ້ສຸດທ້າຍ. ອ່ານເປັນບໍ່? ໃຫ້ໂຕອ່ານເອງ ຂໍ້ທີສີ່. ບໍ່ເປັນ. ເວົ້າ ເຫັນໂຕອ່ານຢູ່ ມັນ ບໍ່ເປັນ. ດຽວຕົບເລີຍ. ໂຕກໍໂຕວ່າບໍ່ເປັນ. ມັນຄື ອີ່ຫຼີ ອ່ານດູ ໂຕວ່າໂຕເປັນຢູ່ ພາສາໄທ. ນີ້ ຕົວະກັນນະ. ຕົວະ. ອ່ານໃຫ້ເພິ່ນຟັງດູນີ້. ເອົາ ເຮົາບໍ່ໄດ້ເປັນອີ່ຫຼີໃດ. ບໍ່ເຊື່ອດອກ. ເຮົາເປັນໄປໄດ້ບາງຄຳ. ລອງອ່ານເບິ່ງອ່ະ ຂໍ້ທີສີ່ນີ້. ກໍເຮົາບໍ່ເປັນ. ລອງເບິ່ງ. ວ່າຕົວະມື້ໜ້າຂັບລົດຈັກເປັນໄດ ບໍ່ເປັນໄດ ບໍ່ເປັນ. ແລ້ວສອນຮອດບ່າວຍາວ. ກໍເປັນຢູ່ ແຕ່ວ່າບໍ່ຖະໜັດຫັ້ນນະ. ເອົາລອງເບິ່ງນີ້ ຂໍ້ສີ່ນີ້. ບໍ່ໄດ້ອີ່ຫຼີ ຍອມນະ. ເອົາ ຕົວະໄດ້ບາງໂຕ. ກໍຍອມ ຕອບແຊດອ້າຍຍັງໄດ້. ເອົາ ກໍບາງໂຕ. ບາງໂຕກໍໄດ້. ແມ່ນບໍ່? ເລີຍ. ເພິ່ນວ່າ ນ້ອງນ້ອຍຂີ້ລ້າຍ ອ້ວນ ເຕ້ຍ ດຳ ແຫຼ້ ອ່ານດູ. ແມ່ນຂອງເພິ່ນແຫຼະ. ອັນນີ້ເວົ້າເອົາເອງ ພີ່ນ້ອງເອີຍເນາະ. ເອົາ ໂຕອ່ານເປັນເນາະ ໂຕອັນນີ້ແຫຼະ. ເອົາ ຂໍ້ທີສີ່ ພີ່ນ້ອງເນາະ ເພິ່ນວ່າ ຂ້າວກະສອບ 50 ກິໂລ ກິນໄດ້ກີ່ວັນ ແລະ ຕອນນີ້ຂ້າວເຫຼືອກີ່ກະສອບ? ເຂົ້າປູກຍັງເຫຼືອສອງ ແຕ່ວ່າເຂົ້າສານຍັງເຫຼືອຖັງໜຶ່ງ. ເຂົ້າກິນນີ້ແຫຼະ ເຂົ້າກິນໂຕນີ້ຍັງເຫຼືອຈັກກະສອບ? ເຂົ້າກິນ ເຂົ້າສານນີ້. ເຂົ້າສານຍັງເຫຼືອຖັງໜຶ່ງ ຖັງຂຽວ. ເຂົ້າປູກ ບໍ່ເວົ້າມາແລ້ວ ເຂົ້າປູກເອົາໄວ້ເຮັດນາ ເອົາໄວ້ປູກ. ໄວ້ປູກ ໄວ້ເຮັດນາຕົວນັ້ນ. ເອົາຫຍັງ ເອົາເຂົ້າກິນໂຕ. ຍັງເຫຼືອຖັງໜຶ່ງ. ຍັງເຫຼືອເຂົ້າກິນນະ ຍັງເຫຼືອຖັງໜຶ່ງ. ໂດຍ ຖັງຂຽວເດ້. ຄິດວ່າຊິຢູ່ໄດ້ຈັກມື້ເນາະ? ຫຼາຍເຕີບ ຫຼາຍມື້ເຕີບ. 50 ໂລ ຄືວ່າເປົາໜຶ່ງນີ້ກິນໄດ້ຈັກມື້ພຸ້ນນະ? ຄັນແມ່ນເຂົາບໍ່ຫຼາຍຄົນກໍອ້າຍເຮົາ ແບບປານນີ້ກໍເກືອບເດືອນພຸ້ນແຫຼະວ່າ. ກະສອບໜຶ່ງປະມານເກືອບເດືອນ. ໂດຍ. FC ຖາມມາດີໄດ໋ນີ້ພີ່ນ້ອງ. ໂດຍ. ເພິ່ນໃຫ້ນ້ອງວັດໄຊຝາກຖາມມາແດ່ ເພິ່ນວ່າ ເພິ່ນວ່າເພິ່ນສົ່ງຫາບ່າວຍາວແລ້ວ ຢ້ານບ່າວຍາວອັນລືມຖາມ. ນ້ອງວັດໄຊກໍມາຖາມໃຫ້ເພິ່ນເຮັດໄດ້ຊະເນາະ ຈັ່ງເພິ່ນຊິວ່າຂີ້ຄຸຍ ຄືບໍ່ໄປຖາມໃຫ້. ໂດຍ. FC ພີ່ນ້ອງເນາະ ເພິ່ນກໍເປັນ FC ນ້ອງນ້ອຍແຫຼະ. ໂດຍ. ແຊັດມາຖາມນ້ອງເພິ່ນພີ່ນ້ອງເນາະ. ທີ່ນີ້ກໍມີອັນ FC ຄືກັນເນາະ ໂທມາຫາ. ໂດຍ ແລ້ວກໍມີອີກອັນທີໜຶ່ງເພິ່ນວ່າ ໂທມາຖາມເລື່ອງລົດບ່າວນິວ ບ່າວນິວອອກລົດໃໝ່ບໍ່ ວ່າງາມເນາະ. ກໍຄຸຍສັນຍານບໍ່ແຮງ. ໃຜ ຜູ້ຊາຍບໍ່ກິນ? ຊາຍ. ແລ້ວທີນີ້ກໍຜູ້ຍິງພີ່ນ້ອງ ເພິ່ນໂທມາບອກງານ ເພິ່ນໂທມາວ່າແນວໃດໄດ້ກິນ? ເພິ່ນວ່າເຮົາເປັນໂລກອັນນີ້ນະ ແມ່ກໍເຄີຍເປັນລະວ່າ ແມ່ນະ ອັນຍົກມົດລູກອອກເລີຍລະວ່າ ບໍ່ໄດ້ລູກ ເພິ່ນວ່າຊີ້ແຫຼະ. ແຕ່ນ້ອງນ້ອຍບໍ່ຕ້ອງຢ້ານເດີ ເພິ່ນວ່າ ໃຫ້ໝໍປາດໂລດລະວ່າ ເພິ່ນວ່າ ຢາກໃຫ້ມັນດີມັນເຊົາ ບໍ່ຕ້ອງຢ້ານດອກ ເພິ່ນວ່າ. ແບບອັນສະຫຼົບ ແບບວ່ານະ ສະຫຼົບແຫຼະ ຢ້ານສະຫຼົບເລີຍນະ ຢ້ານຕາຍເລີຍ. ແມ່ນເດ້ ຢ້ານບໍ່ຄືນ ຢ້ານບໍ່ຄືນເດ້. ເພິ່ນວ່າບໍ່ຕ້ອງຢ້ານດອກ ເພິ່ນກໍມີວິທີຂອງເພິ່ນ ເພິ່ນວ່າ. ແມ່ກໍເຄີຍເປັນຄືກັນ ແລ້ວກໍໃຫ້ຄະລຳຊີ້ນງົວ ເພິ່ນວ່າ. ຄັນກິນຊີ້ນງົວແລ້ວມັນເຮັດໃຫ້ໃຫຍ່ຂຶ້ນໄວບໍ່? ໂດຍ ເພິ່ນວ່າຊີ້ແຫຼະ. ເວົ້າງ່າຍໆ ກໍເພິ່ນໂທມາໃຫ້ກຳລັງໃຈນະເນາະ. ໂດຍ. ແລ້ວຄືແສບຕາພີ່ນ້ອງເອີຍ ແບບ ເຈັບເຂົ້າຕາ ແພ້ແສງ ແພ້ແສງ. ເປັນກັນດຽວກັບຂ້ອຍນະ ຂ້ອຍກໍແສບ ເລີ່ມແສບຕາເລີຍ. ແດດແຮງບໍ່? ເອົາ ກະ FC ກະເພິ່ນກະເປັນຫ່ວງຫຼາຍຄົນຢູ່ເນາະ ບາງຄົນກໍຄືເວົ້າແຫຼະພີ່ນ້ອງເອີຍ ຈົນໂທມາຖາມ ທັກມາຖາມວ່າ ຍ້ອນວ່າເພິ່ນເປັນຫ່ວງພີ່ນ້ອງເນາະ. ໂດຍ. ກໍມີແຕ່ວ່າສູ້ໆ ບໍ່ເປັນຫຍັງດອກ ບໍ່ຕ້ອງຄິດຫຍັງຫຼາຍ ກໍຄືໄອ້ເວົ້າຫັ້ນແຫຼະ. ໂດຍ. ດຽວມັນກໍຜ່ານໄປ. ໂດຍ. ມັນຫາຍ ດຽວມັນກໍຜ່ານໄປ ມັນກໍມີແຕ່ສິ່ງດີໆເຂົ້າມາ. ໂດຍ. ແມ່ກໍບໍ່ໄດ້ມາເລີຍບໍ່ແມ່? ບໍ່ໄດ້ມາ. ຈັກມື້ແລ້ວລະບໍ່ໄດ້ມານີ້? ຫຼາຍມື້ເຕີບແລ້ວ ມື້ອື່ນກໍຊິໄປເຮັດທາງບໍ່ ປະມານສອງສາມມື້. ເຮັດທາງ ທາງຄອນກຣີດນີ້? ຮະ? ທາງ ບໍ່ ທາງແບບ ອັນນ່າ ທາງເຮົາທຽວນະ ແບບ ແປງທາງບໍ່? ໂດຍ ແມ່ນແຫຼະ ແປງທາງ ທາງຄອນກຣີດນີ້ບໍ່? ທາງບໍ່ໄດ້ຄອນກຣີດ ທາງຊີເມັນ ທາງດຳ. ໂດຍ ແມ່ນແຫຼະ. ໄປເຮັດທາງ. ໂດຍ. ເຮັດທາງເຂົ້າໝູ່ບ້ານບໍ່? ໂດຍ. ເວົ້າງ່າຍກໍເພິ່ນໃຫ້ໄປເຮືອນລະຄົນນະເນາະ. ໂດຍ ແມ່ນແຫຼະ. ເປັນໜ່ວຍວ່າຊັ້ນຊະ. ໂດຍ ແມ່ນແຫຼະ ແຕ່ລະໜ່ວຍຕ້ອງໄປ ຕ້ອງໄປ ໃຫ້ໄປ. ອ້າວ.